ບາຍດີ. ມື້ນີ້ເຮົາຊິພາມາເກັບຜັກຢູ່ສວນຍ່າ ກະມາເກັບຜັກ ບໍ່ແມ່ນມາລັກຜັກເດ້ ສວນຍ່າກະຊິປະມານນີ້. ອັນນີ້ຈະເປັນພວກບອດ ແລ້ວກະຈະມີຜັກໜາມ ແລ້ວເຮົາຊິພາໄປເກັບຜັກ ເກັບຜັກສວນຍ່າ ມາລັກຜັກສວນຍ່າ. ມາຜູ້ດຽວ ບໍ່ມີມືກ້ອງມືແກ້ງ ບໍ່ມີມືກ້ອງມືແກ້ງ ມາຜູ້ດຽວ ມາເກັບຜັກສວນຍ່າ. ດຽວຈະພາໄປເບິ່ງ. ບໍລິເວນສວນບັນຍາກາດດີ ມີຫ້ວຍນ້ຳໄຫຼຜ່ານ. ອູ້ ປາ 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 ປານ້ອຍ ປານ້ອຍ. ເຮົາຈະພາໄປເກັບຜັກໜາມ. ຜັກໜາມຢູ່ໃສ? ບັນຍາກາດດີ ຫຍ້າຂຽວ. ຈະໄປຫາເຫັດນຳ. ອຸ້ຍ ມີກະປູ ກະປູ. ອັນນີ້ຈະເປັນຫ້ວຍນ້ຳ ຫ້ວຍນ້ຳຊອດ ບໍ່ເຄີຍແຫ້ງຈັກເທື່ອເລີຍ. ແບບມັນມີນ້ຳອອກບໍ່ອີ່ຫຍັງນີ້ແຫຼະ. ນີ້ປານ້ອຍ ເຫັນກະປູຢູ່ໃສວະ? ເຫັນປາບໍ່ຈ້າ? ປາລອຍດິນແຈ້ວໆ. ກະປູຢູ່ໃສວະ? ເກັບຜັກສວນຍ່າ. ປາ ປາ ປາຫຼາຍ. ຄືບໍລິເວນ ມື້ນີ້ເຮົາຈະມາເກັບຜັກໜາມ. ທາງເທິງນີ້ປ່າ ທາງເທິງປ່ານີ້ຈະມີເຫັດ. ຕອນຕະກີ້ເຄີຍມາຫາ ມັນມີເຫັດ ແຕ່ບໍ່ຮູ້ວ່າດຽວນີ້ຊິມີບໍ່. ມັນຄືຊິຮົກໆ ແບບ ຍ່າງເລາະໄປກ່ອນ ຍັງບໍ່ເຫັນຜັກເລີຍ. ຜັກເຂົາຈັກຢູ່ໃສ? ຍັງບໍ່ເຫັນຜັກ ຍ່າງເລາະກ່ອນ. ປ່າບອນ ອັນນີ້ຈະມີເທິງພູ ຮອດແລ້ວບ່ອນເກັບຜັກ. ເດ ເຮົາຊິມາເກັບຜັກອັນນີ້ ໂຕນີ້ ເຮົາຈະເອົາມາຊຸບ ເດັດ ມັນຈະຊຸບກິນກະໄດ້. ເຂົາຊິລົງໄປ ມັນກະເປັນນ້ຳຂີ້ສີດ. ຕາກອອກມາບັກໃຫຍ່ ຕ້ອງໄດ້ເຕັມແຫຼະ. ໂອ້ຍ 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 ເດ ຜັກ ມັນຂິວໆ ຂິວໜ້ອຍໜຶ່ງ ເກັບຄົນດຽວ ຂິວໆ ຂິວໜ້ອຍໜຶ່ງ. ໂອ້ຍ ຢາກກິນຊຸບຜັກ ເລີຍຕ້ອງໄດ້ມາເກັບຜັກ. ຄັນເກັບຜັກເລີຍຕ້ອງແມ່ນຊຸບຜັກ ຕ້ອງແມ່ນຜັກທຳມະຊາດ ມັນຈຶ່ງແຊບ. ຄັນຜັກບໍ່ທຳມະຊາດແລ້ວມັນບໍ່ແຊບ. ກິນໄດ້ບໍ່ວະ ມັນຄືຂຽວ ຄືຂຽວແທ້. ເດ້ ຫາກະໄດ້ສ່ຳນີ້ ເຕັມ. ຈະເປັນບອນເບິດເລີຍ. ມື້ໜ້າດຽວຊິພາມາເກັບບອນ ເກັບບອນ ເກັບຜັກ. ກະຕ່າບັກໃຫຍ່ ກະຕ່າບັກໃຫຍ່ ຕ້ອງໄດ້ແຫຼະ. ນ້ຳຄັນກິນຕີນ. ເກັບຄົນດຽວ. ນະ ຕອນນີ້ເກັບຜັກແລ້ວແລ້ວ ກະຜັກກະໄດ້ຢູ່ກະຕ່າໜຶ່ງ. ດຽວຊິພາຂຶ້ນໄປເລາະຫຼິ້ນ. ອັນນີ້ຄືຕົ້ນສານ. ໃຜເຄີຍເຫັນຕົ້ນສານບໍ່? ກິນໄດ້ ແຕ່ວ່າແບບ ເຮົາຈະຕັດເອົາເມືອກະໄດ້. ອັນນີ້ກະຕົ້ນຫວາຍ ຫວາຍໜາມອີ່ຫຍັງນີ້ແຫຼະ. ອັນນີ້ກະຈະເປັນຕົ້ນສານ. ດຽວຈະພາໄປເລາະເກັບເຫັດເລີຍ. ວັນນີ້ฉัນຈະເດີນເຂົ້າປ່າ. ແຕ່ກີ້ຍ່າເພິ່ນປູກມັນຕົ້ນອີ່ຫຍັງ ແຕ່ດຽວນີ້ເພິ່ນເຖົ້າຫຼາຍແລ້ວ ເພິ່ນເລີຍບໍ່ໄດ້ປູກ. ແຕ່ກີ້ເພິ່ນມັກປູກ ແລ້ວເຮົາກໍຈະພາກັນຍ່າງ ຍ່າງ. ຍ່າງເລາະປ່າເດີ ບໍ່ໄດ້ມາຫາຫຍັງອັນນີ້ຮະ ຍ່າງເລາະປ່າຊື່ໆ. ວ້າວ ເຮົາຈະເຂົ້າໄປໃນປ່າເລິກ ປ່າເລິກ. ເລິກຫຼາຍກໍບໍ່ກ້າເຂົ້າ ຢ້ານ ຢ້ານຄົນເລີຍ. ໂອ້ຍ ຕົ້ນໄມ້ໃຫຍ່. ອ້າວ ເຫັດ ເຫັດຂາວ. ເຂົ້າມາເລິກແລ້ວ. ຄັນຍາມຊິໂລກະຊິໂລຫຼາຍໆ ແຕ່ວ່າອັນນີ້ບໍ່ແມ່ນຍາມມັນ. ໂອ້ຕາ ບໍ່ແມ່ນຍາມມັນ. ຄືບໍ່ມີຫຍັງເລີຍວະ. ຫ້ວຍທີ່ພາໄປທຳອິດຫັ້ນນະ ມັນມີຜັກໜາມ ຜັກ ເຂົາເອີ້ນວ່າຜັກຫຍັງວະ? ຜັກກູດນີ້ແຫຼະ ແຕ່ອັນນີ້ກະກູດຄືດຽວ ແຕ່ໂຕທີ່ເກັບມານີ້ກະແມ່ນຜັກກູດ ແຕ່ ຕ່ບໍ່ຮູ້ອັນນີ້ມັນກູດຫຍັງວະ. ເດ້ ອັນນີ້ກໍຜັກກູດຄືກັນ ແຕ່ບໍ່ຮູ້ວ່າຜັກກູດຫຍັງ. ໂຕນັ້ນຫັ້ນຈະເປັນຜັກກູດໜາມ ສ່ວນຫຼາຍກໍເຄີຍກິນແຕ່ຜັກກູດໜາມຫັ້ນແຫຼະ ແຕ່ມື້ນີ້ຫັ້ນມັນບໍ່ມີອີກນີ້ ນ້ຳມັນກໍແຫ້ງ ແລ້ວມັນກໍບໍ່ຫຼາຍ ແລ້ວກໍຄົນກໍມັກມາເກັບຫຼາຍແມ່ນຫັ້ນນະ. ໜໍ່ໄມ້ກະແສນ ວ້າວ ວ້າວ ຄິດວ່າຊິສູນພັນໄປແລ້ວ. ໃຜເຄີຍເຫັນໜໍ່ໄມ້ ຕົ້ນມັນດະ ບໍ່ມີໜໍ່ມັນດອກ. ອັນນີ້ເປັນຕົ້ນໜໍ່ໄມ້ກະແສນເດ້ ມັນຈະເປັນລຳນ້ອຍໆ ແບບນີ້ເລີຍ. ໜໍ່ມັນເກີດມາ ມັນກໍຈະເປັນໜໍ່ນ້ອຍໆຈັ່ງຊີ້ເລີຍ ແຕ່ມັນຈະເປັນຕອນຊ່ວງປະມານເດືອນ 7 ເດືອນ 8 ເປັນແບບຊ່ວງຍາມຝົນຫຼາຍໆ ແລ້ວມັນເປັນຫັ້ນນະ. ແຕ່ຍາມນີ້ມັນບໍ່ແມ່ນຍາມຝົນ ແລ້ວມັນກໍບໍ່ເປັນ ມັນມັກເປັນນຳຕອນຍາມຝົນຫຼາຍໆ. ໜໍ່ນ້ອຍໆສ່ຳນິ້ວມືນີ້ແຫຼະ ບໍ່ໃຫຍ່ຫຼາຍ. ເມື່ອລະໄດ້ ບັດນີ້ໄດ້ ເກັບຜັກສວນຫຍ້າ. ດຽວມື້ໜ້າຊິພາມາຕັດບອນ ເພາະວ່າບອນຫຼາຍ. ເຮົາຈະເດີນ ສຳລັບມື້ນີ້ເຮົາກະຈະຈົບພຽງເທົ່ານີ້. ດຽວມື້ໜ້າຈະພາມາເກັບບອນ. ຢູ່ນີ້ມັນຈະບັນຍາກາດດີຫຼາຍ. ເໝາະແກ່ການມານັ່ງກິນເຂົ້າປ່າຢູ່ນີ້ ມັນເຢັນ ແຕ່ຕ້ອງມານັ່ງກິນຕອນເວັນໆ. ບາຍບາຍ.